ໂອເຄ ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການໃສ່ເພງໄທເພງລາວໃນ Facebook Story ເນາະ, ເຊິ່ງວ່າຫຼາຍໆຄົນກໍກຳລັງປະສົບພົບພໍ້ບັນຫາດຽວກັນ ກໍຄືຢາກຈະລົງຮູບໃນ Story ແລ້ວໃສ່ເພງມ່ວນໆ ເພງຄັກໆ ແຕ່ວ່າເຂົ້າໄປແລ້ວມັນບໍ່ມີເພງໄທເພງລາວໃຫ້ໃສ່ເນາະ. ເຊິ່ງປັດຈຸບັນນີ້ຫຼາຍໆຄົນກໍກຳລັງມີບັນຫາດຽວກັນ, ແຕ່ວ່າມື້ນີ້ຂ້າພະເຈົ້າຈະມາແນະນຳວິທີການໃສ່ເພງງ່າຍໆ ເຊິ່ງວ່າທຸກຄົນສາມາດເຮັດນຳ ແລະ ເຮັດຕາມໄດ້ເນາະ. ເປັນແນວໃດນັ້ນ ໃຫ້ທຸກຄົນມາເຮັດນຳກັນເນາະ. ກໍຄືກ່ອນອື່ນໝົດໃຫ້ທຸກຄົນເຂົ້າໄປບ່ອນ Facebook ເນາະ, ແອັບພລິເຄຊັນ Facebook ນີ້. ເຂົ້າໄປປຶບ ແລ້ວໃຫ້ເຂົ້າໄປນີ້ເນາະ. ແລ້ວເມື່ອກ່ອນນີ້ ເວລາເຮົາເຂົ້າໄປ Story ເນາະ, ເມື່ອກ່ອນຍົກຕົວຢ່າງ ເວລາເຂົ້າໄປປຶບ ເອົາຮູບລົງແລ້ວ ເຮົາຈະເຫັນ ເຂົ້າໄປບ່ອນ Music ນີ້ເນາະ, ແລ້ວມັນຈະມີເພງໄທອອກມາໂຊຢູ່ໃນນີ້ຫຼາຍເນາະ, ເພງໄທເພງລາວ. ແຕ່ວ່າປັດຈຸບັນນີ້ມັນບໍ່ມີເນາະ, ປັດຈຸບັນມັນບໍ່ມີ ນອກຈາກວ່າເຮົາຈະມີວິທີເຮັດເນາະ. ເຊິ່ງວິທີນັ້ນມັນງ່າຍໆເນາະ, ກໍຄືໃຫ້ທຸກຄົນເຂົ້າໄປບ່ອນນີ້ເນາະ, ລົງໄປບ່ອນລຸ່ມສຸດນີ້ ສຳລັບ iPhone ເນາະ, ລົງໄປບ່ອນລຸ່ມສຸດນີ້ ໃຫ້ກົດຄຳວ່າ Reels ເຂົ້າໄປບ່ອນວິດີໂອນີ້ປຶບເນາະ, ເພງນີ້ເນາະ, ເພງນີ້ເນາະ ເຮົາສາມາດຄົ້ນຫາໄດ້ ກໍຄືເພງຕາຍລົດໄຖນີ້. ຍົກຕົວຢ່າງເພງນີ້ເນາະ, ຍົກຕົວຢ່າງເພງນີ້ນີ້ ກັບມາເພື່ອຖິ້ມໄປນີ້ ຂອງເພງຕາຍລົດໄຖນີ້. ໃຫ້ທຸກຄົນເຂົ້າໄປນີ້ປຶບ ນີ້ ກ່ອນອື່ນກໍຄືຈິ້ມໃສ່ບ່ອນອັນໄອຄອນເພງນີ້ເນາະ, ຢູ່ລຸ່ມຊື່ເພຈນີ້ ກົດເຂົ້າໄປປຶບ ແລ້ວໃຫ້ກົດເຂົ້າບ່ອນນີ້ເນາະ Save Audio. ເອົາ Save Audio ປຶບ ຫຼັງຈາກນັ້ນໃຫ້ເຮົາເຂົ້າໄປເບິ່ງເນາະ ວ່າມັນມີບໍ່. ເຂົ້າໄປປຶບ ເຂົ້າໄປບ່ອນບັນທຶກ ນີ້ເຫັນບໍ່? ກັບມາເພື່ອຖິ້ມກັນ ກັບມາເພື່ອຖິ້ມໄປຂອງຕາຍລົດໄຖນີ້ນະ. ໃຈນ້ອງ ໃຈນ້ອງກໍມີສ່ຳນີ້ ເຫັນບໍ່? ງ່າຍໆ ອັນນີ້ຄືວິທີທີໜຶ່ງ ງ່າຍໆ. ສ່ວນວິທີທີສອງນັ້ນ ໃຫ້ທຸກຄົນເຂົ້າໄປນີ້ເນາະ, ເອົາຮູບໃດກໍໄດ້ທີ່ເຮົາຢາກເຮັດນະ, ແລ້ວເຂົ້າໄປບ່ອນ Music ນີ້. ເຂົ້າໄປບ່ອນ Music ປຶບ ມັນບໍ່ມີເພງໄທເນາະ, ໃຫ້ເຮົາແຄປໜ້າຈໍຕົວນີ້ ເຂົ້ານີ້ເລີຍ ແຄປໜ້າຈໍ ແຄປໜ້າຈໍນີ້ ແລ້ວໃຫ້ອອກຈາກນີ້ເນາະ. ໃຫ້ທຸກຄົນມາເບິ່ງບ່ອນເມນູນີ້ເນາະ, ເມນູລຸ່ມສຸດ ເບິ່ງຂວາມືສຸດນີ້ ລຸ່ມສຸດຢູ່ໃຕ້ສຸດນີ້ ບ່ອນໂປຣໄຟເຮົານີ້ ສຳລັບ iOS ເນາະ ຫຼືວ່າອັນ Android ມັນຈະຢູ່ເທິງຂວາມືເນາະ. ແລ້ວໃຫ້ທຸກຄົນເຂົ້າໄປບ່ອນ Report a Problems ກົດໄປບ່ອນ Report Problem ແລ້ວໃຫ້ທຸກຄົນກົດເຂົ້າໄປບ່ອນຄຳວ່າ Continue to Report ນີ້ ຢູ່ລຸ່ມສຸດນີ້. ກົດເຂົ້າໄປປຶບ ໃຫ້ທຸກຄົນກົດບ່ອນສີຟ້ານີ້ ປຸ່ມສີຟ້ານີ້ Include ໃຫ້ເລື່ອນລົງມາເນາະ, ຊອກຄຳວ່າ Story ເນາະ, ໃຫ້ທຸກຄົນຊອກຄຳວ່າ Story. ເຂົ້າໄປບ່ອນ Story ປຶບ ໃຫ້ທຸກຄົນອັບໂຫຼດຮູບທີ່ເຮົາແຄປມາເມື່ອກີ້ເນາະ, ເຂົ້າໄປບ່ອນ Upload from Phone ຕົວລຸ່ມສຸດນີ້ ນະ, ໃຫ້ທຸກຄົນອັບໂຫຼດຕົວນີ້ ແລ້ວໃຫ້ຂຽນຄຳວ່າ Hi Facebook team Facebook team ໃຫ້ທຸກຄົນພິມຄຳວ່າ Hi Facebook team ແລ້ວພິມຄຳວ່າ Please check and resolve this issues for me ຫຼືວ່າ for me please for me. ໃຫ້ທຸກຄົນກົດຄຳວ່າ Hi Facebook team, there are no Thai songs, no Thai songs on my Facebook, on my Facebook story, on my Facebook story, and please help check and solve this problem for me. Thanks. ແລ້ວໃຫ້ກົດສົ່ງໄປເລີຍເນາະ. ອັນນີ້ຄືວິທີທີສອງ ງ່າຍໆ. ຫຼັງຈາກນັ້ນ Facebook ທີມງານ Facebook ເພິ່ນຈະມີການກວດຄືນ ແລ້ວກໍມີການແກ້ໄຂບັນຫາໃຫ້ເຮົາເນາະ. ແລະ ວິທີທີສາມກໍຄືໃຫ້ທຸກຄົນອອກຈາກ Facebook ເນາະ. ອັນນີ້ສຳລັບທຸກໆ device ທຸກໆອຸປະກອນເນາະ ສາມາດເຮັດໄດ້ໝົດເນາະ ບໍ່ວ່າຈະເປັນ iOS ຫຼືວ່າ Android ເຮັດໄດ້ໝົດເນາະ. ໃຫ້ເຂົ້າບ່ອນການຕັ້ງຄ່າເນາະ setting ນີ້ ເຂົ້າບ່ອນຕັ້ງຄ່າປຶບ ແລ້ວໃຫ້ທຸກຄົນເລື່ອນລົງມາເນາະ ເລື່ອນລົງມາ ເຂົ້າບ່ອນຄຳວ່າ apps ກົດບ່ອນ app ປຶບ ແລ້ວໃຫ້ທຸກຄົນເລື່ອນຊອກຄຳວ່າ Facebook ເນາະ Facebook ນີ້ ເຂົ້າໄປບ່ອນ Facebook ປຶບ ໃຫ້ທຸກຄົນເຂົ້າໄປບ່ອນຄຳວ່າ location ຫຼືຕຳແໜ່ງ ໃຫ້ເຂົ້າບ່ອນຕຳແໜ່ງປຶບ ໃຫ້ເຮົາ ແຕ່ກ່ອນບາງເທື່ອມັນຈະເປັນແນວນີ້ເນາະ ປິດ never ຄືບໍ່ອະນຸຍາດໃຫ້ Facebook ໃຊ້ອັນຕຳແໜ່ງເຮົາເນາະ ໃຫ້ເຮົາເປີດໃຊ້ຕຳແໜ່ງຂຶ້ນໃໝ່ ອະນຸຍາດແລ້ວ ຊອກຫາແອັບ Messenger ລົງມາ ແອັບ Messenger ຢູ່ນີ້ເນາະ ໃຫ້ເຂົ້າໄປປຶບ ແລ້ວເຂົ້າບ່ອນຕຳແໜ່ງ ຫຼື location ແລ້ວບາງເທື່ອມັນຈະເປັນ ໃຫ້ເປີດຂຶ້ນມາໝົດເນາະ ຫຼັງຈາກນັ້ນໃຫ້ອອກມາ. ອັນນີ້ຄືວິທີທີສາມເນາະ ງ່າຍສຸດ. ແລ້ວປັດຈຸບັນນີ້ເຮົາສາມາດໃສ່ເພງໄທໄດ້ໃນ story ເນາະ. ງ່າຍບໍ່ທຸກຄົນ? ເປັນແນວໃດ? ໃຊ້ໄດ້ບໍ່ໄດ້? ຄອມເມັນບອກແດ່ເດີ. ແລ້ວເຮົາຈະມາແນະນຳວິທີອື່ນໆອີກ. ຂໍຂອບໃຈ.